ກໍສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ກໍມາພົບກັບ ຈັດຊາສະຕູດິໂອເກມເມີເນາະ. ສຳລັບຄອມຕາຍເນາະ ກໍວ່າຊິຫຼິ້ນເກມໃໝ່ໆເນາະ ເພື່ອລົງຄລິບ ຄລິບແລກ ຫຼືວ່າຄລິບທຳອິດເນາະ, ກໍເລີຍໄດ້ມາຫຼິ້ນເກມນີ້ກ່ອນ ເພາະວ່າຄອມ ກາດຈໍເພເນາະ. ກໍເລີຍໄດ້ມາຫຼິ້ນເກມກາກໆເນາະ, ເຖິງວ່າເປັນເກມຮິດທີ່ສຸດໃນສະໄໝກ່ອນເລີຍເນາະ, ເປັນເກມເກົ່າໆຂອງຄ້າຍແຄບຄອມເນາະ. ສຳລັບເນາະ ສຳລັບຫຼິ້ນນີ້ກໍໃຊ້ ຊຸບເປີ NES 9X ເນາະ ເປັນອີມູເລເຕີສຳລັບຫຼິ້ນ ກໍຄືເກມເມກາແມນ ແທນໆ ເມກາແມນ X ເນາະ. ນີ້ສຳລັບນີ້ກໍເປັນສະຕາດເກມ ສອງ ພາສເວີດ ຕົວທີສາມກໍຈະເປັນອອບຊັນເນາະ ຫຼືວ່າຕັ້ງຄ່າປຸ່ມກົດອີ່ສັງຕ່າງໆເນາະ. ສຳລັບຫຼິ້ນນີ້ກໍຊິເປັນຫຼິ້ນໃນຈອຍເນາະ ໃນມືເກມນັ້ນລະເນາະ. ສຳລັບສະຕາດເກມເນາະ ກະເວລາປາບບອສເນາະ ປາບບອສແລ້ວມັນຈະມີພາສເວີດໃຫ້ ແລ້ວກະເພື່ອໃຫ້ເຊບເນາະ ເພື່ອເຮົາຊິບໍ່ຊັກຊ້າ ກະເສຍເວລາໄປຫຼິ້ນໃໝ່ຊັ້ນຫັ້ນນະເນາະ. ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາມາເຂົ້າເກມກັນເລີຍ. ຢ້ຽມ. ໂອ້ ມີລົດມີລາແລ່ນ ບໍ່ແມ່ນຖະໜົນບໍ? ຄືຊິແມ່ນສະພານເນາະ ຕາມຄິດວ່ານະ ມີເສົາມີຫຍັງ. ອຸ້ຍ ອຸ້ຍ ຢາກຕາຍເວີຍ. ອ້າວ ອ້າວ ມາແບບບໍ່ໃຫ້ສຸ້ມໃຫ້ສຽງເລີຍ. ອຸ້ຍໂຢ ອີ່ຫຍັງວະ? ຍິງທ່ອນເທິງທ່ອນລຸ່ມຕົກສັກຄໍກູແມ. ມຶງເກັ່ງບໍ່? ມາ ຕ້ອງສາລະພາບເລີຍວ່າຫຼິ້ນບໍ່ເກັ່ງເນາະ ສຳລັບອັນນີ້ ເກມນີ້ເນາະ ກໍຫຼິ້ນບໍ່ເຄີຍຈົບຈັກເທື່ອເດ້. ແຕ່ຫຼິ້ນແຕ່ຄາວນັ້ນພຸ້ນ ແຕ່ກໍເຊົາຫຼິ້ນເລີຍ ຫຼິ້ນບໍ່ເຄີຍຈົບຈັກເທື່ອ. ອຸ້ຍ ກໍພໍຍັງຈື່ໄດ້ຄ່າວໆເນາະ ກະຫຼິ້ນໄປຕາມເລື່ອງຕາມລາວເພິ່ນ. ລົດເພເບິດ. ເຂົາເຈົ້າພວກນີ້ມາຖະຫຼົ່ມສະພານຕິບໍ? ເອົ້າ ແມ່ງເກີດຢູ່ຕໍ່ໜ້າກູເລີຍ. ໂຕຫຍັງເກາະນີ້? ເຜິ້ງຕິບໍ? ຕູມ ເຜິ້ງໂຕໃຫຍ່ ເຜິ້ງໃຫຍ່ ເຜິ້ງຍັກ. ຊິລົງມາເອົາຫຍັງຫວາ ເຕັມພໍແຮງ. ອໍ ມາອີກແລ້ວ ໂຕດຽວບໍ່ເຄີຍພໍ ຕ້ອງມາສອງ. ໂອ້ຍ ແມ່ງ ຊຸດນີ້ໜັກ. ຕາຍຕິລະ ນັ້ນລະ ເໝາະ. ໄປຕໍ່ເລີຍ. ຢ້ຽມ ຫຼໍ່ນ້ຳ. ອຸ້ຍໂຢ ໂອ້ໂຫ ດິນແບບນີ້ເລີຍບໍ? ໂອ້ ເອົາແລ້ວ ແມ່ງຫ້ວຍລະເບີດອີກ. ເອີຍ ບໍ່ລອດຫຳ. ເກີດມາແບບບໍ່ໃຫ້ສຸ້ມໃຫ້ສຽງເລີຍນະ ມາໂຜ່ແວັບຕໍ່ໜ້າກູໂລດ. ໂອ້ ເຈັບບາດເຈັບ. ໂອ້ ເຖິງຂະໜາດຂັບລົດຊົນກັນເລີຍບໍ? ເອົາໃຫ້ຊົວ. ເອົາ ມາອີກແລ້ວ ບໍ່ຫຍຸ້ງກັບແມ່ງແລ້ວເດີ. ໄປແລ້ວເດີ ກູບ່າ ບໍ່ຫຍຸ້ງກັບແລ້ວ ບໍ່ຫຍຸ້ງ. ໂອ້ຍ ໂອ້ ລົງມາເລີຍ ໃສ່ແບບໂໝດລົວຢ່າງດຽວ. ເອົາ ເອົາ ໂດດສັບຄໍກູເລີຍ. ມາ ມາອີກ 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 ຍິງຖ້າມຶງເລີຍນີ້. ຂີ່ລົດ ມັນແມ່ນເວລາບໍ່ເນາະ? ສຳລັບໂຕນີ້ເນາະ ກໍຈະຂ້າບໍ່ໄດ້ເນາະ. ຕອນຫຼິ້ນທຳອິດກໍຕົກໃຈຄືກັນວ່າເປັນຫຍັງມັນຍັງເຮັດຫຍັງມັນບໍ່ໄດ້ ມັນຊິຜ່ານບໍ່ ຄິດໃນໃຈ. ແຕ່ວ່າໂຕເກມຕັ້ງມາໃຫ້ຂ້າບໍ່ໄດ້ຢູ່ແລ້ວ. ໂອ້ຍ ອ້າວ ນັ່ງເລີຍບາດນີ້ ຄຸກເຂົ່າ ຍອມແພ້. ມາແລ້ວເນາະ ອັນນີ້ກໍຈະເປັນ Zero ເນາະ. ສຳລັບໂຕຟ້າໆທີ່ເຮົາຫຼິ້ນເມື່ອກີ້ກໍຈະເປັນ X ໂຕເຮົາຫຼິ້ນນະ ເປັນໂຕເອກເນາະ ສຳລັບໂຕສີຟ້າ. ສຳລັບ Zero ເນາະ ກໍເປັນໂຕເອກອີກໂຕໜຶ່ງທີ່ໃຊ້ດາບເປັນອາວຸດເນາະ. ແຕ່ວ່າມື້ນີ້ບໍ່ເຫັນດາບເວີຍເນາະ ສຳລັບພາກນີ້ບໍ່ເຫັນດາບ Zero ເນາະ ເຮົາກໍຈະໄປສົນໃຈເນາະ. ສຳລັບ Zero ເນາະ ຕາມຄວາມຄິດນະ ມັນຈະເທ່ກວ່າ X ອີກເນາະ ຈະເທ່ກວ່າ X ນະ ເພາະວ່າເຮົາມັກ Zero ຢູ່ແລ້ວ. ອີກຢ່າງໜຶ່ງມັນກໍເປັນໂຕສີແດງ ບັງເອີນວ່າມັກສີແດງ. ເອົາລະ ສະກິບບໍ່ໄດ້ວະ. ໄປເລີຍເນາະ. ສຳລັບນີ້ກໍຈະເປັນພາສເວີດເນາະ ເພື່ອໃຫ້ຈົດໄວ້ ເພື່ອເຮົາມາຫຼິ້ນເທື່ອໜ້າ ເຮົາກໍບໍ່ໄດ້ມາເລີ່ມຫຼິ້ນແຕ່ຕອນທຳອິດໃໝ່. ເນາະ ສຳລັບມື້ນີ້ເນາະ ກະຂໍຈົບພາດນີ້ໄວ້ກ່ອນເນາະ ເພາະວ່າບໍ່ຄ່ອຍຊິມີເວລາເນາະ. ກະເຮົາມາຕໍ່ພາດໜ້າເນາະ ອີກບໍ່ດົນ ສາມຄອມມາກະຫຼິ້ນເກມແບບນີ້ໄປກ່ອນເນາະ. ເຈົ້າ ສະບາຍດີ.